ເວລາ 7 ໂມງ 30 ນາທີ ຂອງວັນທີ 7 ພຶດສະພາ 2026 ຢູ່ທີ່ສູນປິ່ນປົວ ແລະ ຟື້ນຟູຜູ້ຕິດຢາເສບຕິດ ກະຊວງປ້ອງກັນຄວາມສະຫງົບ, ເຈົ້າໜ້າທີ່ຕຳຫຼວດນຳໂດຍທ່ານພັນເອກ ພູມສະຫວັດ ວໍລະລາດ ຮອງຫົວໜ້າກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ໄດ້ນຳຕົວຜູ້ຖືກຫາຄະດີຫຼອກລວງທາງຄອມພິວເຕີ ຫຼື ແກັງຄໍເຊັນເຕີ ຈຳນວນ 605 ຄົນ, ຍິງ 81 ຄົນ, ເຊິ່ງມີແປດສັນຊາດຄື ສັນຊາດຈີນ, ໄທ, ຫວຽດນາມ, ກຳປູເຈຍ, ມຽນມາ, ສາທາລະນະລັດເກົາຫຼີ, ມາເລເຊຍ ແລະ ສັນຊາດໄຕ້ຫວັນ ທີ່ເຈົ້າໜ້າທີ່ຕຳຫຼວດກະຊວງປ້ອງກັນຄວາມສະຫງົບສົມທົບກັບເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ເຂົ້າຈັບກຸມຕົວໃນຕອນເຊົ້າຂອງວັນທີ 6 ພຶດສະພາ 2026 ຢູ່ແຂວງສະຫວັນນະເຂດ ມາດຳເນີນການສືບສວນສອບສວນ.